ສອງເຖົ້າເພິ່ນຖ່າຍຄລິບພີ່ນ້ອງ. ລັກຖ່າຍເພິ່ນກໍເດີ ລັກຖ່າຍເພິ່ນເດີ. ເພິ່ນເວົ້າກັນອ້ອມແອ້ມອ້ອມແອ້ມຢູ່. ນອນລັກຖ່າຍເບື້ອງຫຼັງພີ່ນ້ອງ. ສະບາຍດີ ສະບາຍດີ. ວັນນີ້ກໍມາຢູ່ສາມຄົນອີກແລ້ວ. ບໍ່ໄດ້ໄປຫາພີ່ເປີ້ນ ບໍ່ໄດ້ໄປຫານຳ ພໍ່ຫຼ້າເຂົາກໍມາແລ້ວ. ແຊັດຫຼິ້ນກັບບ່າວວົງ ບ່າວວົງວ່າມາຫາອຳມາລາ ກໍເລີຍລິວມາເລີຍຈ້າ. ລາວເມືອອາຍຸ ຈັກຊິເຮັດໃສ່ກັບຫຍັງ. ນີ້ກໍດີຄືກັນນາງວ່າ. ຖາມໄປຊື່ໆ ໂລດ ຢ້ານມຶງ ຖາມຕາມມາລະຍາດບໍ່? ສາທຸ ມຶງຢ່າເອົາເດີ ຢ່າເອົາເດີ. ລົດຊາດມັນອອກຫວານໆ ເດ້ ໝາກບວບຫຼ່ຽມ. ລັກຖ່າຍສອງເຖົ້າ. ຝົນກໍຕົກລິນບັດນີ້. ເອົາໆ ຕົກແຊະໆ. ວ່າຊາດນີ້ ໂອ້ ນ້ອງສະຫວັນ ຜູ້ໃດບັນເລງເພງມາເດ້? ເລງເພງມາແຕ່ໃສວະ? ອອກມາບັນເລງເພງວະ? ວ່າຄົນນັ້ນວ່າລາວຈະຈູບແທ້ເດີ ໃນໂທລະສັບສຽງເພງນີ້ພີ່ນ້ອງ. ຂະໜາດຖ່າຍໄກໆ ແລ້ວຈູບ. ມັກໄດ້ຫຼາຍທີ່ສຸດນະ ເກີດມາ. ສົງໄສຊິເອົາມາເຂົ້າຫ້ອງມາຈັກມື້ແລງນີ້. ເອົາເຂົ້າໄປເຮັດຫຍັງອະ? ບໍ່ ມັນຄືງໍງາມແທ້. ອັນນີ້ບໍ່ ມັນກະຊິງໍໂພດເດີ. ມັນຍ້ອນລົງບໍ່ໄດ້ ເບິດແນວຊິເວົ້າເນາະ. ເອົາໝາກບວບຫຼ່ຽມເຂົ້າຫ້ອງເພິ່ນວ່າ. ໄປເບິ່ງຢູ່ ແມ່ນນອນຄັກແລ້ວບໍ່? ຈະໄປກິນຈະເບິ່ງຢູ່. ລັກຖ່າຍເບື້ອງຫຼັງເອົາຫາພີ່ນ້ອງ ໃຫ້ພວກເພິ່ນເຮັດກັນເອົາແອມໆ ສອງເຖົ້າຫັ້ນແຫຼະ. ງາມໆ ດອກກະຈຽວສາວຫຼອຍເນາະ. ຂ້ອຍພັກຖ່າຍດອກກະຕົ້ນດອກກະຈຽວຂ້ອຍໃຫຍ່ແບບນີ້ຢູ່. ຕອນນີ້ກະເຮົາມາຄ່ຳ ເຮົາມາບ່າຍໂມງແລ້ວກະ 4 ໂມງແລ້ວ. ບ່າວວົງເມືອ ຂ້ອຍກະຊິເມືອຄືກັນຈ້າພີ່ນ້ອງຈ້າ. ທ່ຽວເອົາ ຂ້ອຍກັບບ່າວວົງມາຖ່າຍຄລິບນຳອຳມາລາ. ບັນຍາກາດບ້ານອຳມາລາ. ເຈາະເບິ່ງສອງຄົນຖ່າຍຄລິບພີ່ນ້ອງ. ດອກກະຈຽວງາມໆ ເລີຍ ຖ້າເກັບອອກມາແລ້ວນະ. ອຳມາລາເພິ່ນຖ້າຊ່າງມາເບິ່ງ ຊິເຮັດເຮືອນຕໍ່. ຊ່າງບໍ່ໄດ້ມາ ບໍ່ຖ້າບໍ່ແປັບເນາະ ຊິເບິດຫຼາຍບາດຢູ່ ເຮັດເຮືອນມາຂອງຄົວ ວ່າເຮືອນມັນຫຼັງໃຫຍ່ເນາະ. ໃນເຮືອນພໍ່ຫຼ້າຫຼັງນ້ອຍໆ ຍັງເບິດເປັນເທົ່າໃດ. ເກັບດອກກະຈຽວໃຫ້ບ່າວວົງ. ແນວແກ່ແນວເຖົ້າແລ້ວມັນແຊບ ແນວແກ່ແນວເຖົ້າແລ້ວມັນແຊບ. ນເປັນກະເທີຍ ລັກເບິ່ງເບື້ອງຫຼັງ ເບື້ອງຫຼັງການຖ່າຍຄລິບ. ໃສ່ງາມຢູ່. ມັນຕ້ອງເກັບດຶງອອກສອງໃບ ມັນຈັ່ງຍາວຈັ່ງງາມ ເຂົາວ່າ. ປ້ອນຫຍ້າບໍ? ເອີ ວ່າປ້ອນຫຍ້າເດ້. ເອີ ນີ້ປ້ອນດອກກະຈຽວຍັງມີຫໍ່ຢູ່ ບໍ່ແມ່ນຫຍ້າ ແຕ່ວ່າ ໄປລູກສາວເຈົ້ານັ້ນ ໄປລູກສາວເຈົ້າ ມັນຊິກິນເດີດອກກະຈຽວ. ເຮີ້ຍ ຄັນດຶງອັນໃບມັນຂຶ້ນມານຳ ມັນໄດ້ຍາວເດ້ ມັນເປັນກ້ານຍາວເດ້. ສະບາຍດີພີ່ນ້ອງ. ຄັນບໍ່ດຶງໃບແລ້ວມັນກ້ານມັນສັ້ນ. ນີ້ຄືຊິດຶງອອກ. ມັນໄດ້ກ້ານຍາວ. ປົກກະຕິຂອງສາວລອຍກ້ານມັນຊິຍາວໆນະ. ກ້ານມັນຊິຫວານເນາະ. ແມ່ນ ກອບ ຂ້ອຍນະມັກຍຳແຕກເປາະໆໆໆ. ຫວານ. ມັນອອກບໍ່ຫຼາຍບໍ່ເຮີ້ຍ? ບາງທີກໍສົ້ມຕຳໄດ້ກິນ. ນີ້ແຕ່ດອກເຂົາເບິດລະ ນີ້ດ້ວຍກະເກັບ. ອໍ ແລ້ວເກັບແລ້ວກໍໃສ່ຕູ້ໄວ້ເດ້. ອໍ ພໍມັດພໍຫຍັງແລ້ວກໍເກັບ ເພາະວ່າຄັນເຮົາກຳບໍ່ເກັບ ມັນພັດມັນເຖົ້າເນາະ ມື້ສອງມື້ມັນກໍເຖົ້າແລ້ວ ມັນອອກປາບໆໆອອກ. ອອກບວບຫຼ່ຽມງາມໆ ພີ່ນ້ອງ. ເອົາມາລາມັກແບບນີ້ພີ່ນ້ອງ. ເພິ່ນຈະເຂົ້າຫ້ອງບໍ່ມື້ແລງນະ? ຈະເຂົ້າຫ້ອງໄປນີ້ລະ. ເຮີ້ຍ ມີການແທ້ອີກໄດ໋ນ້ອຍ. ລະຫວ່າງສອງອັນນີ້ ເອົາມາລາເອົາຕົວນີ້ເພິ່ນວ່າ ນີ້ຄືຫຍັງ ນີ້ຄືກ່ຽວນີ້ແໝ. ຄືໝາກເບັດ ມັນຢ່ອນບໍ່ໄດ້ ມັນຢູ່ໃນຜ້າເດ້. ແມ່ນ ນີ້ຄືໝາກເບັດເນາະ. ຖ້າເຮົາດູປູກດູຫຍັງ ເຮົາກໍພໍໄດ້ ໄປຂາຍກໍບໍ່ໄດ້ຂາຍ. ເອົາຈິງໆ ມັນແບບວ່າ ການມີພືດຜັກໃນເຮືອນນະ ມັນສະດວກໃດ໋. ຄືເຮົາຈະມາເຮັດກິນ ຢູ່ດີ ໂອ້ຍ ຢາກເຮັດກິນ ຢາກເຮັດຕົ້ມຍຳນີ້ ໃບມະກູດຢູ່ຫວ່າງນີ້ ຫົວສີໄຄຢູ່ຫວ່າງນີ້ ໄອ້ຂ່າຢູ່ຫວ່າງນີ້ ມັນກໍສະດວກ. ແຕ່ຄັນເຮົາບໍ່ມີນັ້ນ ມັນໄດ້ແລ່ນຫາຊື້ຫັ້ນເດ້ ກໍຫຍຸ້ງຍາກ ຍາມເຮັດກິນກໍແລ່ນຫາຊື້ໝູ່ ແລ່ນຫາໝູ່ຫັ້ນເດ້. ດຽວໄປຜັດພຸ້ນອີກ. ຄັນຍາມມັນມີອັນນີ້ຜັດມັນສະດວກ. ໄປຜັດເອື້ອຍນະ ເອື້ອຍລາວກິນເນາະ. ອໍ ແຕ່ຕອນນີ້ເພິ່ນຢູ່ບ້ານເຈຈຽບບໍ? ປາດ ຄ່ຳແລ້ວຍັງບໍ່ມາອີກເນາະ. ໄປແຕ່ເຊົ້າພຸ້ນບໍ? ແມ່ນມ່ວນຢູ່ພຸ້ນບໍ? ຈະສວດໆຢູ່ພຸ້ນບໍ່ຈະ? ຈະສວດໆວ່າຊັ້ນ. ເພິ່ນແຮ່ງຢາກໄປເບິ່ງຫຼາຍໆບ່ອນ. ຄືວ່າລະຄົນມາທາງໄກເນາະ ເຂົາກໍຢາກໄປເບິ່ງໄປເຫັນຫຼາຍໆ. ຄືເຮົາໄປບ້ານອື່ນນັ້ນແຫຼະ ເຮີ້ຍ ເຮົາຍັງຢາກເລາະ ໄປເບິ່ງ ຢາກເຫັນວ່າບ້ານເຂົາເປັນແນວໃດແນວໃດຫັ້ນເດ້. ໄປເບິ່ງແຕ່ຄລິບເປັນຫຍັງຫັ້ນເດ້. ເຈົ້າເມືອບໍ່ໄດ້ນະ ມັນຫວານນະ ຂ້ອຍເນາະ ມັນອອກຫວານໆ ແບບນົວໆ ຫວານແບບ ເອີ ອອກຫວານໆ ນົວໆ ກໍແມ່ນເດ້. ໃສ່ ກິນນ້ຳກ່ອນ. ຜ່ານມາປ່ຽນ ຄັນປູກສາລີນີ້ງາມ ປູກສາລີນີ້ງາມ. ເຂົ້າໂພດເນາະ ແຕ່ວ່າງາມຄືເຈົ້າເວົ້າເນາະ. ເຂົ້າໂພດມັນເບິດແລ້ວມັນຊິງາມຢູ່ບໍ່? ມັນອັນ ແຕ່ມັນ ມັນຈາກກະເພົານະ. ເຮັດສອງເຖົ້ານະ ຊິນອນເບິ່ງດອກ. ລຸຍ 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 ລຸຍ. ອັນຜັກຄາຢູ່ໃສ? ຈະປູກຜັກຄາຢູ່ໃສ? ຢູ່ນີ້ບໍ່ ກໍມີຢູ່ນີ້ ແມ່ນເນາະ ແມ່ນບວບແຫຼະ. ກໍບໍ່ເຫງົາດີເນາະ ພີ່ນ້ອງ ຍັງມີໝູ່ກະ ສົມກັບເວລາບ່າວວົງເມືອອຳມາລາຈັ່ງເຫງົາຫັ້ນແຫຼະ. ບ່າວວົງມີຄົນຊວນຄຸຍຊວນເວົ້າອ້ອມໆແອ້ມໆ ພໍບໍ່ເຫງົາ ກໍກອກແກັກໆ. ແນວນີ້ມັນກໍຮູ້ສຶກອົບອຸ່ນດີເດ້ພີ່ນ້ອງເນາະ ມິດຕະພາບຈິງໃຈຕໍ່ກັນ ມາຫາກັນກໍຊ່ອຍກັນເຮັດ ຊ່ອຍກັນຫຍັງກໍຊ່ອຍກັນເຮັດ ຊ່ອຍກັນທຳແດ່ເນາະພີ່ນ້ອງ. ຊິມາເອົາແຕ່ປຽບໝູ່ກໍບໍ່ໄດ້ເລີຍ ຊິໄດ້ເຂົ້າຫາກັນກໍຈິງໃຈຕໍ່ກັນ ມີຫຍັງກໍຊ່ອຍເຫຼືອກັນ ເດືອດຮ້ອນມາກໍຊ່ອຍເຫຼືອກັນ ຫຍິບຍື່ນໃຫ້ກັນ ຍາມຂ້ອຍມີເຈົ້າບໍ່ມີ. ເຂົາແກງໜໍ່ໄມ້ບໍ່ໄດ້ເອົາມາ ມາເອົາຍອດມັນເນາະ ມັນຍອດ ເພິ່ນກຳລັງເລື່ອຍອັນນັ້ນ ເລື່ອຍ ເພິ່ນຊິປູກຫຍັງເດ້ເນາະ. ມື້ນີ້ຂ້ອຍບໍ່ໄດ້ຊ່ອຍເດ້ ປົກກະຕິຂ້ອຍຊິເຮັດຊ່ອຍກອກ ເພິ່ນມີຄົນຊ່ອຍແລ້ວ ມີບ່າວວົງຊ່ອຍແລ້ວ ເພິ່ນເຮັດສອງຄົນໝົດແຫຼະ ສອງເຖົ້າ ເຮົາກໍຫຼັກນອນຖ່າຍເບື້ອງຫຼັງເພິ່ນນີ້ແຫຼະ. ຄຳວ່າມິດຕະພາບເນາະພີ່ນ້ອງເນາະ ຈິງໃຈຕໍ່ກັນ ບໍລິສຸດໃຈຕໍ່ກັນ ມັນກໍຄົບກັນໄດ້ນານ. ນີ້ ຢູ່ຮອດລາກອຳມາລາແລ້ວ ບໍ່ແມ່ນຊິຮູ້ຈັກກັນແຄ່ມື້ສອງມື້ພີ່ນ້ອງເອີຍ ຮູ້ຈັກກັນມາແຕ່ໃດ ຢູ່ທ.ກຸງເທບ ຢູ່ໃສກໍໄປຫາກັນ ເຮັດການເຮັດງານ ການໄປໃດກໍດີ້ນລົນຫາກັນ ຄືເຄີຍເວົ້າຫັ້ນແຫຼະ. ມີຫຍັງກໍຫຍິບຍື່ນຊ່ອຍກັນ ຍາມຂ້ອຍມີ ຍາມເຈົ້າບໍ່ມີ ຍາມເຈົ້າບໍ່ມີກໍຢືມຂ້ອຍ ຍາມຂ້ອຍບໍ່ມີກໍຢືມເຈົ້າ ເງິນທອງຫຍັງກໍບໍ່ໄດ້ຍາກກັນ ຄືເພິ່ນເຫັນບໍ່ ຍາມມີຫຍັງ. ນ້ຳໝາກທາແປ້ງ ອັນນີ້ມັນຂາວເດ້ພີ່ນ້ອງ. ຊິຝາກບັນຍາກາດໄວ້ສ່ຳນີ້ແຫຼະຈ້າພີ່ນ້ອງຈ້າ. ສະບາຍດີເດີ ຫຼັກຖ່າຍສອງເຖົ້າເພິ່ນເຮັດວຽກກ່ອນ ຄ່ຳໆແລ້ວຈັ່ງຊິເມືອ. ອັນນີ້ກະແວະມາຫຼິ້ນນຳບ່າວວົງ ມາຫຼິ້ນນຳອຳມາລາ ບ່າວວົງມາກໍເລີຍມາ. ສະບາຍດີເດີພີ່ນ້ອງເດີ ພໍ້ກັນຄລິບໜ້າ.